ນີ້ແຫຼະ ເພິ່ນເຮົາເອົາມານີ້ ເບິ່ງສອງຄົນຊູນະ ຄືກັນນີ້ແຫຼະ. ເບິ່ງດູ ມັນຊິຄືຜູ້ໃດວະ ເບິ່ງ. ເຈົ້າເບິ່ງ. ຈັກກະວ່ານີ້ແຫຼະ ເບິ່ງແມ່ພີ່ນ້ອງເອີຍ. ຜູ້ໜຶ່ງຜູ້ຈ້ອຍຫັ້ນຄືຜູ້ໜຶ່ງຫັ້ນ. ຕັ້ງ ນີ້ກໍແມ່ນ ອັນແມ່ນອັນນີ້ແຫຼະ. ນະ ແມ່ນ. ແມ່ເຖົ້າມີລະກໍບອກວ່າລູກເຮົາ ພໍ່ລະຊື່ຈັນດີເດີ ພໍ່ນ້ອງນະ ແມ່ລະຊື່ມີ ແລ້ວລາວຍັງວ່າ ລູກເຮົາເຂົາເອົາໄປມີສອງຄົນ ຜູ້ໜຶ່ງລະເອົາຜົວຢູ່ນຳປຸ້ຍແລ້ວ ວ່າຊີ້. ດຽວນີ້ຂ້ອຍກໍຮູ້ຢູ່ເຮືອນແມ່ເຖົ້ານີ້ ນະ ຢູ່ນຳປຸ້ຍແທ້ມີ ມີ ກໍແມ່ນນ້ອງລາວ ນະ ນ້ອງລາວຄືກັນ ນະ ຊັ້ນຊິວ່າກົງກັນແລ້ວ ຊັ້ນແມ່ເຖົ້າມີແທ້. ແມ່ນ້ອງ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນພີ່ນ້ອງເນາະ ບໍ່ວ່ານ້ອຍວ່າໃຫຍ່ ບໍ່ວ່າຍິງ ຫຼືຊາຍ ບໍ່ວ່າຜູ້ເຖົ້າຜູ້ແກ່ ບໍ່ວ່າທ່ານໃດທີ່ຈະຢູ່ມຸມໃດຂອງໂລກໃບນີ້ ທີ່ມີໂອກາດໄດ້ເຂົ້າມາຮັບຊົມວິດີໂອຂອງບ່າວບຸນນຳເນາະ. ຄລິບນີ້ກໍເປັນຄລິບທີ່ບ່າວບຸນນຳໄດ້ນຳຫາຄົນປ່າ ຫຼືພີ່ນ້ອງເຜົ່າຕອງເຫຼືອງຄົນໜຶ່ງທີ່ມາຢູ່ບ້ານພີ່ນ້ອງ 20 ກວ່າປີ ຫຼືວ່າ 20 ກວ່າປີແລ້ວພີ່ນ້ອງເອີຍ ບໍ່ຮູ້ວ່າຈັກປີແທ້ ດຽວໄປຖາມເນາະ ແຕ່ວ່າບໍ່ວິດແລ້ວ ປະມານ 22 23 ປີນີ້ນະພີ່ນ້ອງເອີຍ. ຖືວ່າໄດ້ຮັບການທີ່ວ່າຊື້ເນາະ ຊື້ຈາກອັນພີ່ນ້ອງເຜົ່າມົ້ງເຮົາ ໃນເມື່ອກ່ອນທີ່ວ່າເຂົາເຈົ້າຢູ່ໃນປ່າເນາະ ຈຳນວນ 700,000 ກີບບໍ ເພິ່ນວ່າເນາະ. ແລ້ວຕອນນີ້ໄດ້ຍິນຂ່າວວ່າຜູ້ໃຫຍ່ພີ່ນ້ອງເອີຍ ແລ້ວກໍບໍ່ມີບ່ອນຢູ່ບ່ອນນອນເນາະ ຜູ້ທີ່ເພິ່ນເອົາມາລ້ຽງນັ້ນກໍເສຍຊີວິດໄປໝົດແລ້ວພີ່ນ້ອງເອີຍ. ແລ້ວເສຍຊີວິດໄປແລ້ວ ກໍຖືວ່າເຈົ້າຂອງກໍບໍ່ມີບ່ອນຢູ່ພີ່ນ້ອງເອີຍເນາະ. ຖືວ່າຂຶ້ນຢູ່ຫຼັງນີ້ໄປເຮັດວຽກ ເຂົາເຈົ້າໃຫ້ໄປຫຼັງໃໝ່ກໍໄປ ໂລກຮັບຈ້າງກິນໄປວັນໆ ກັນພີ່ນ້ອງເອີຍເນາະ. ດຽວເຮົາໄປເບິ່ງນຳກັນພີ່ນ້ອງ ຈະບໍ່ພັກວິດີໂອເນາະ. ອັນນີ້ກໍຄືບ້ານນາແວນ ເມືອງພຽງ ແຂວງໄຊຍະບູລີພີ່ນ້ອງເອີຍເນາະ. ເຊິ່ງນຳມາກັບບ່າວຄຳນ້ອຍນີ້. ສະບາຍດີເດີອ້າຍຄຳນ້ອຍ. ສະບາຍດີ. ສະບາຍດີ. ຄາດກະວ່າອ້າຍຄຳນ້ອຍນີ້ກໍເປັນເຜົ່າຕອງເຫຼືອງເຮົາພີ່ນ້ອງເນາະ. ແຕ່ວ່າເຂົາເຈົ້າຢູ່ໃນປ່າ. ດຽວນີ້ຄືການລະດົມຂອງບ່າວນຳຕ້ອງກວດທຸກຄົນທີ່ວ່າເປັນເຜົ່າຕອງເຫຼືອງເນາະ ທີ່ບໍ່ມີທີ່ພັກອາໄສ ອອກໄປຢູ່ບ່ອນທີ່ບ່າວນຳສ້າງ ພ້ອມດ້ວຍພັກລັດຂັ້ນເທິງເນາະ. ລອງເບິ່ງວ່າໜ້າຕາຈະເປັນແບບໃດພີ່ນ້ອງເອີຍ. ບ່າວບຸນນຳກໍໄດ້ຍິນແຕ່ຊື່ແຕ່ສຽງ ເຂົາເຈົ້າກໍເວົ້າມາໂດຍຕະຫຼອດເດ້ ເຜົ່າຕອງເຫຼືອງເຮົານະ ມີລູກເຮົາຜູ້ໜຶ່ງແຫຼະ ຢູ່ບ່ອນນັ້ນບ່ອນນີ້ ມີລູກແມ່ເຖົ້າບຸກໍມີ ລູກແມ່ເຖົ້າມີກໍມີ ມີລູກພໍ່ບຸນໄທກໍມີ ພີ່ນ້ອງ ມີຫຼາຍໆຄົນເນາະ. ລອງເບິ່ງຕົວຈິງມື້ນີ້ ໄປເບິ່ງໜ້າຕາວ່າຈະຄືຜູ້ໃດພີ່ນ້ອງເອີຍ. ຖ້າວ່າຄືຜູ້ໃດກໍຊິເປັນຍາດຂອງຜູ້ນັ້ນແຫຼະພີ່ນ້ອງເອີຍ. ແລ້ວເຂົາເຈົ້າຄົງຈະຈື່ກັນບໍ່ໄດ້ດອກ ແຕ່ວ່າປະຫວັດຫຍັງຕ່າງເຂົາເຈົ້າກໍໜ້າຈະຈື່ກັນໄດ້ຢູ່ເນາະ. ແລ້ວຜູ້ນີ້ຊື່ຊົງເດີພີ່ນ້ອງເນາະ ຊື່ຊົງ ຊື່ຊົງ ແຕ່ກໍວ່າເຂົາເຈົ້າກໍຮູ້ວ່າເຂົາເຈົ້າເປັນເຜົ່າຕອງເຫຼືອງເນາະ. ນຳເບິ່ງ ບໍ່ແມ່ນບ້ານນີ້ບໍ່ ເຂົາເຈົ້າວ່າຈົກ ໂທຫາເຂົາເຈົ້າກ່ອນເນາະ. ເພິ່ນວ່າຢູ່ແຄມທາງພີ່ນ້ອງເນາະ. ລຸ້ນກັນ ບ່າວບຸນນຳກະບໍ່ເຄີຍເຫັນຈັກເທື່ອພີ່ນ້ອງເອີຍ. ຢູ່ແຄມທາງເດີ ບ່ອນຈົກດິນວ່າຊັ້ນ ຖ່າຍຮູບສົ່ງມາໃຫ້ເບິ່ງ. ຖືວ່າໄປນີ້ເຮົາຊິໄປຫາອັນຜູ້ທີ່ເພິ່ນລ້ຽງຫັ້ນແຫຼະພີ່ນ້ອງ ຜູ້ທີ່ເອົາເງິນຊື້ລ້ຽງເລີຍເນາະ. ຊື້ຈາກອັນຜູ້ທີ່ເພິ່ນເສຍຊີວິດຫັ້ນແຫຼະພີ່ນ້ອງເອີຍເນາະ ຈາກອັນພໍ່ບຸນມີກັບແມ່ຕູ້ອີ່ຫຍັງແຫຼະພີ່ນ້ອງເອີຍ. ເພິ່ນກໍເປັນພະນັກງານບຳນານເນາະ ແລ້ວກໍເສຍຊີວິດກັນໄປໝົດລະ. ແລ້ວບັດນີ້ຜູ້ກ່ຽວກໍ ກະອ້າຍເຟືອງເນາະ ອ້າຍເຟືອງເພິ່ນກະຊື້ຕໍ່ພີ່ນ້ອງເອີຍ ຊື້ຕໍ່ 700,000 ເພິ່ນວ່າ ເອົາມາຢູ່ນຳເພິ່ນ ເອົາມາຢູ່ນຳເພິ່ນ ຊະວ່າເພິ່ນກະລ້ຽງບໍ່ລອດພີ່ນ້ອງ ເພາະເອົາເມຍກະເກີດປະຮ້າງກັນ ລູກກະບໍ່ມີບ່ອນຢູ່ ແລ້ວໄປເອົາເມຍໃໝ່ດຽວນີ້ນະ ອ້າຍເຟືອງກະໄດ້ ເອົາເມຍໃໝ່ກະເມຍ 60 ປີພີ່ນ້ອງເອີຍເນາະ ເມຍອາຍຸ 60 ປີ ແລ້ວບັດນີ້ກະບໍ່ກຸ້ມບໍ່ລອດກັນແຫຼະວ່າຊັ້ນຊະ ລູກກະເລີຍເກີດເລາະສະເລີຍພີ່ນ້ອງເອີຍ ສະຕາມບ້ານຕາມເມືອງນີ້ແຫຼະ ຊອກເຮັດວຽກເຮັດງານ ລ້ຽງຕົວເອງໄປແຕ່ລະມື້ແຕ່ລະວັນພີ່ນ້ອງເອີຍ ບາງເທື່ອກະໄປຮັບຈ້າງໄປນອນຢູ່ສະໜາມຢູ່ປ່າຫຍັງຕ່າງແຫຼະພີ່ນ້ອງເອີຍເນາະ. ອັນນີ້ເຂົາເຈົ້າເຮັດງານຫຍັງເນາະນີ້. ອໍ ບໍ່ແມ່ນ ນັກຮຽນມາກິນເຂົ້າ. ຊື້ແລະຊື້ສົ່ງພີ່ນ້ອງເອີຍ ຖືວ່າແນ່ນອນແລ້ວເດ້ ຊື້ນະ ຊື້ສົ່ງ ຜູ້ຊາຍອາຍຸ 20 ປາຍປີ. ອັນນີ້ຄືບ້ານນາແວ່ນ ໂອ້ ຍາວເດ້ພີ່ນ້ອງເອີຍເນາະ. ມາເບິ່ງຊ່ວຍກັນເດີ. ບ່າວບຸນນຳເຫັນຮູບລະເນາະ ເຫັນກໍໜ້າຈະຈຳຢູ່. ເປັນເຂົາເຈົ້າຈົກດິນພີ່ນ້ອງເອີຍ. ນີ້ບໍ່ແມ່ນ ຈົກດິນຢູ່ແຄມທາງວ່າຊັ້ນ. ຈົກດິນຢູ່ແຄມທາງ. ລຸ້ນນຳກັນເດີພີ່ນ້ອງເດີ ຝາກໄລ ຝາກແຊ ຝາກຕິດຕາມເປັນກຳລັງໃຈໃຫ້ບ່າວບຸນນຳດ້ວຍເນາະ. ອັນນີ້ບໍ່ແມ່ນ ຢູ່ທາງເທິງທາງພີ່ນ້ອງເອີຍ. ຕິດຕາມຄົນລະໜຶ່ງ Subscribe ເດີ ທ່ານໃດທີ່ເຂົ້າມາໃໝ່ເນາະ ເພື່ອເປັນກຳລັງໃຈສູ້ ສ້າງຄລິບດີໆທີ່ມີສາລະໃຫ້ທຸກຄົນໄດ້ເບິ່ງ. ຍາວຂະໜາດພີ່ນ້ອງ ບ້ານນາແວ່ນນີ້. ໂອ້ ຄົນກໍກຳລັງເລີກໂຮງຮຽນ 12 ໂມງປາຍ 22 ນາທີເດ້ເນາະ. ຫັ້ນນີ້ ເຫັນແລ້ວ ເຫັນແລ້ວ. ຄືໂຕນີ້ນີ້ແຫຼະພີ່ນ້ອງ ສົມຮູບນັ້ນເນາະ. ໂອເຄ ແມ່ນແທ້ນີ້ ໂຕນີ້ແທ້ພີ່ນ້ອງເອີຍ. ນີ້ເດ້ ແມ່ນລະ ຮອດລະພີ່ນ້ອງເອີຍ. ດີໃຈ ດີໃຈ. ອ້າຍຄຳນ້ອຍ ໄປລົງລົດກ່ອນ ອ້າຍຄຳນ້ອຍ ໄປລົງລົດກ່ອນ. ໂອ້ ຍັງບໍ່ນຸ່ງໂສ້ງນຸ່ງເສື້ອຫຍັງ. ສະບາຍດີ ສະບາຍດີ. ໂອ້ ຈຸບນຳປະສົງ ໄປ. ຝົນຕົກກໍແທ້ວ່າເນາະ. ເອົາ ຕິດຕໍ່ກັນນີ້ນະ ໃສ່ເຮືອນອ້າຍ ນຸ່ງເຄື່ອງໄດ້ແມ່ເວີຍ. ຢູທູບມັນຈັບໄດ້ເວີຍ. ຄືເນາະ ຕອນໄປຫາກິນນຳກັນເນາະ. ຜູ້ໃດເພິ່ນຢູ່ໃສ? ສະບາຍດີອ້າຍ. ອ້າຍຕິອັນໂທຫານ້ອງນະ. ແມ່ນແຫຼະ. ໂອ້ ພາກັນເຮັດຫຍັງນະ? ຕັດໄມ້ຫຼິ້ນ. ໂອ້ ເຮັດຫຍັງນີ້? ໂອ້ຍ ຕຸ້ມນັ່ງ. ໂອ້ ແມງຈັກຈັ່ນຫຼາຍເນາະ. ຂອບໃຈອ້າຍຫຼາຍໆທີ່ສົ່ງຂ່າວ ສົ່ງຂ່າວ. ເດີ ນ້ອງໄປຫາເຂົາເຈົ້າກັນເດີ. ພີ່ນ້ອງເອີຍເນາະ. ໂອ້ ນ້ອຍຍົງ ນ້ອຍຍົງ ເພິ່ນອາຍກ້ອງພີ່ນ້ອງເອີຍ. ພີ່ນ້ອງໄປລຸ້ນນຳກັນເດີ ນາທີທຳອິດທີ່ພວກເຮົາພໍ້ກັນ ວ່າ ໂອ້ຍ ພີ່ນ້ອງ ດີໃຈ ເອີຍ ສາທຸເດີ ຂ້ອຍເປັນຄົນດີເດີລູກເອີຍ. ໂອ້ ເພິ່ນຢູ່ນີ້ພີ່ນ້ອງ. ໂອ້ ອັນນີ້ບໍ່ເຮືອນອ້າຍເຟືອນນະ? ແມ່ນແລ້ວ. ໂອ້ ໂທ້ໆ ສະບາຍດີ. ຜູ້ໃດ? ຜູ້ນີ້ບໍ່? ໂອ້ ນຸ່ງເສື້ອກ່ອນ ອັນນີ້ກໍໄດ້ ເພາະວ່າຢູທູບມັນບໍ່ໃຫ້ເຫັນອັນແກະເສື້ອ. ໂອ້ ເບິ່ງ ເບິ່ງ ລອງນັ່ງດູ. ຂໍນັ່ງລົມນຳແດ່. ໂອ້ ເນີດລາວກໍມຸ ປາດ ເດັດເດັດ ເດັດ ຢາກປາໂທກະເບືອນ ອັນໃສ່ອັນເອື້ອຍໄປໃສ? ລາວໄປທ່ຽວເຊິ່ງ ລາວລູກສາວໄປເຊິ່ງ. ນີ້ແຫຼະ ພວກເຮົາເອົາມານີ້ ເບິ່ງສອງຄົນຊູນະ ຄືກັນນີ້ແຫຼະ. ເບິ່ງດູມັນຊິຄືຜູ້ໃດຫວາ ເບິ່ງ ເຈົ້າເບິ່ງ ຈັກກະວ່ານີ້ແຫຼະ ເບິ່ງແມ່ພີ່ນ້ອງເອີຍ. ຜູ້ໜຶ່ງຜູ້ຈ້ອຍຫັ້ນຄືຜູ້ໜຶ່ງຫັ້ນ ຕັ້ງ ມີສອງຄົນ ເນາະ ຄືຜູ້ໃດຫວາ? ຂ້ອຍວ່າຄື ຂ້ອຍເບິ່ງນີ້ມັນ ພໍ່ກໍຕາຍໄປແລ້ວນະ ແມ່ກໍຕາຍໄປແລ້ວ. ແມ່ບໍ່ຕາຍເທື່ອຕິ? ຈັກ ຕາຍແລ້ວບໍ່? ແລ້ວອັນອ້າຍຊົງກໍບໍ່ຮູ້ວ່າພໍ່ແມ່ຕົວເອງເປັນໃຜເນາະ? ບໍ່ຮູ້ເລີຍ. ແຕ່ວ່າເຂົາເຈົ້າເອົາມາລ້ຽງແຕ່ນ້ອຍເນາະ. ນ້ອຍ ເຂົາຊື້ມານ້ອຍ. ແລ້ວກໍຮູ້ຕິວ່າຕົວເອງເປັນເຜົ່າຕອງເຫຼືອງນະ? ຮູ້ນະ ຮູ້ເນາະ. ມັນໝົດດຽວນະ ໝົດດຽວເລີຍບໍ່? ຄືນີ້ມັນກໍຄ່ອຍໄປລູຊອກຂຶ້ນມາ ມັນກໍໄປໆ ມາໆ. ແລ້ວ ແລ້ວດຽວນີ້ອາຍຸໄດ້ຈັກປີແລ້ວນີ້? ບໍ່ຮອດ ບໍ່ຮອດ ບໍ່ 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 ບໍ່ແມ່ນ 20 ປາຍນີ້ແຫຼະ. ປະມານ 20 ປາຍນີ້. ໂອ້ 20 ປາຍນີ້ມັນ ເບິ່ງ ຄຳນ້ອຍນີ້ ຄຳນ້ອຍກັບລາວເຮົາວ່າຈະແມ່ນຮຸ່ນດຽວນະ. ແລ້ວແຕ່ວ່າໜວດນີ້ຄືກັນ. ຜົມນີ້ກູດຄືກັນ. ຂ້ອຍວ່າຈະແມ່ນສອງອ້າຍນ້ອງກັນ ຂ້ອຍວ່າ. ແຕ່ວ່າແມ່ເຖົ້າມີລາວວ່າຊີ້ ລາວວ່າມີລູກເຮົາຜູ້ໜຶ່ງເຂົາເອົາໄປ ເຂົາວ່າເຜົ່າມົ້ງເຮົານີ້ແຫຼະເອົາໄປ ແມ່ນ ເອົາໄປລ້ຽງ. ອັນນີ້ກໍແມ່ນ ອັນແມ່ນອັນນີ້ແຫຼະ ນະ ແມ່ນ ແມ່ເຖົ້າມີລາວກໍບອກວ່າລູກເຮົາ ພໍ່ລະຊື່ຈັນດີເດີ ພໍ່ນ້ອງນະ ແມ່ລະຊື່ມີ ແລ້ວລາວຍັງວ່າ ລູກເຮົາເຂົາເອົາໄປມີສອງຄົນ ຜູ້ໜຶ່ງລະເອົາຜົວຢູ່ນຳປຸ້ຍແລ້ວ ວ່າຊີ້. ດຽວນີ້ຂ້ອຍກໍຮູ້ຢູ່ເຮືອນແມ່ເຖົ້ານີ້ ນະ ຢູ່ນຳປຸ້ຍແທ້ມີ ມີ ກໍແມ່ນນ້ອງລາວ ນະ ນ້ອງລາວຄືກັນ ນະ ຊັ້ນຊິວ່າກົງກັນແລ້ວ ຊັ້ນແມ່ເຖົ້າມີແທ້ ແມ່ນ້ອງ ດຽວນີ້ແມ່ນ້ອງເປັນແມ່ເຖົ້າມີຊັ້ນນະ. ນີ້ກົງກັນ ກົງກັນແລ້ວເດ້ ລາວກໍວ່າມີຜູ້ໜຶ່ງ ມີຜູ້ໜຶ່ງຊື່ ອັນບໍ່ຮູ້ຊື່ ແຕ່ວ່າຮູ້ຜູ້ນີ້ຊື່ອີສົງ ອີສົງ ອີຍົງ ປະມານນີ້ແຫຼະ ມັນວ່ານະ. ມັນເອົາຜົວຢູ່ນຳປຸ້ຍກັບລູກແມ່ເຖົ້າອັນນີ້. ໂອ້ ແລ້ວນີ້ມັນກໍຍັງມາເດ້ ມື້ນັ້ນມັນມາແຕ່ນຳປຸ້ຍມາລະກະ ພໍດີກໍເຈີອ້າຍສົງ. ອັນ ຫາເປີດເພງ ຫາເປີດເພງ ເພງເກີດຕິດລິຂະສິດເລີຍ. ໂອ້ ດີໃຈ ດີໃຈ ຖືວ່າ ແຕ່ມາເບິ່ງອັນການເລົ່າຂອງລາວນີ້ ລາວວ່າມີສອງຄົນ ຜູ້ໜຶ່ງເອົາຜົວແລ້ວ ແລ້ວບໍ່ຮູ້ຊື່ຜູ້ຍິງນະ ແຕ່ຮູ້ຊື່ຜູ້ຊາຍນີ້ວ່າຊື່ອີສົງຊີ້ນະ. ລາວກໍແມ່ນສົງເດ້ ຊື່ສົງແທ້ນ້ອງນະ ຊື່ສົງເນີ. ສົງ ສົງ ແມ່ນ. ຊື່ສົງກໍໄດ້ ຊື່ສົມກໍໄດ້ເນາະ ແລ້ວຖືວ່າບໍ່ຮູ້ແຫຼະ ຕອນຕົວເອງເຫັນກັນທຳອິດເນາະ. ປ້າ ພີ່ນ້ອງເອີຍ ມາເບິ່ງແລ້ວມັນຊິໃກ້ຄຽງກັບຄຳນ້ອຍນີ້ແຫຼະ ເພາະມີໜວດ ມັນອື່ນດອກ ໜວດນີ້ແຫຼະໃກ້ຄຽງກັນນະ. ໜວດແລ້ວກະມີຜົມກະສະໄຕດຽວກັນ ກູດ ຢາກກູດຄືກັນ. ໂອ້ ຮລໍເດໜຶ່ງ ໜຶ່ງ ຮລໍເດກັບຮລໍແຢກະມື້ໜຶ່ງ ໜຶ່ງກວ່າເຍາະ ມັນເຍາະນະ ມັນເຍາະເລີຍ. ໂອ້ ຊັ້ນເວົ້າພາສາກາງແລ້ວເນາະ ເພາະວ່າ FC ເພິ່ນຢາກຮູ້ນຳ. ໂອ້ ດີໃຈເດີ ດີໃຈ ດີໃຈມາຮອດ. ໃສ ມື້ຄືນນີ້ນອນໃສມື້ຄືນນີ້? ນອນພໍ່ນັ້ນແຫຼະ. ມື້ຄືນນີ້ນອນນີ້? ສອງມື້ແລ້ວຂ້ອຍໄປຊອກມັນໄດ້. ໂອ້ ແບບມັນລຸກອັນນ່າຢູ່ນຳປຸຍໄຕຫາມາເດ້. ມາບັດນີ້ຂ້ອຍສັ່ງເຂົາມາສົ່ງ ບັດນີ້ມັນມາສົ່ງ. ໄປຫຍັງພຸ້ນ? ໄປສີດຢາ. ໂອ້ ໄປຮັບຈ້າງເນາະ. ຮັບຈ້າງເຂົາກໍອັນນັ້ນ ແບບວ່າເຂົາເຫັນເຮົາເປັນຄົນທຸກຄົນຍາກ ເຂົາເງິນຄຳກໍບໍ່ໄດ້. ໂອ້ ບໍ່ໄດ້ ບໍ່ໄດ້ເຮັດອັນນັ້ນ ບໍ່ໄດ້ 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 ບໍ່ໄດ້ເຮັດອັນນັ້ນ. ຂ້ອຍກໍຍັງຈົ່ມເວົ້າສອງສາມມື້. ຂ້ອຍກໍຍັງວ່າ ໂອ້ ຕອນນັ້ນຂ້ອຍໄປຊອກບໍ່ໄດ້ເດ້. ຂ້ອຍກໍຄຽດຢູ່ຈັກໜ້ອຍຫັ້ນແຫຼະ ເຮົາເບິ່ງ. ຢ່າແຫຼະ ອັນນັ້ນເປັນເລື່ອງຂອງເຂົາອັນນັ້ນຫັ້ນ. ແລ້ວດຽວນີ້ພາກັນກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ໂອ້ ດີໃຈເດີ ດີໃຈ ດີໃຈ. ອັນນີ້ເນາະ ເຮືອນອ້າຍເຟືອງເຂົາເນາະ. ແມ່ນແລ້ວ. ເມື່ອກ່ອນນີ້ເປັນນັກທຸລະກິດດັງເດ້ພີ່ນ້ອງເອີຍເນາະ. ຖືວ່າກວ່າໝູ່ ມີລົດຊິງກວ່າໝູ່ຢູ່ໃນບ້ານນີ້ນະເນາະ. ອັນນີ້ຢືນຢັນຈາກຫຼາຍຄົນ ແຕ່ວ່າຕອນນີ້ເພິ່ນກໍເປັນພຽງອະດີດເນາະ. ແຕ່ກໍວ່າ ແຕ່ເພິ່ນກໍ ເຊັ່ນແລ້ວ ພີ່ນ້ອງໄປເອົາເມຍຈັກຄົນລະນີ້? ຜູ້ທີສອງ. ຜູ້ທີສອງເດ້. ຜູ້ທີສອງ ພີ່ນ້ອງເອີຍເນາະ ກໍເສຍຍ້ອນຄອບຍ້ອນຄົວໄປນັ້ນກໍໄດ້. ຕັ້ງຕົ້ນຕັ້ງໂຕໃໝ່ ສູ້ ບໍ່ເປັນຫຍັງເນາະ ຕາບໃດທີ່ພວກເຮົາຍັງມີລົມຫາຍໃຈກັນ. ສະນັ້ນແຫຼະພີ່ນ້ອງເອີຍ ຄລິບນີ້ບ່າວນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ເພາະວ່າພວກເຮົາຈະໄດ້ໂອ້ລົມກັນຫຼາຍເລື່ອງລາວເນາະ ແລ້ວກໍສຳພາດກັນອີ່ຫຍັງຫຼາຍໆຢ່າງ ຈົນຕະຫຼອດຮອດວ່າຄັນຈະໄດ້ອີ່ຫຍັງຕ່າງເນາະ ແລ້ວຄ່ອຍວ່າກັນຄລິບຕໍ່ໄປພີ່ນ້ອງ. ຄລິບນີ້ບ່າວນຳຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍ. ຄລິບນີ້ບ່າວນຳຂໍກ່າວຄຳວ່າ ສະບາຍດີ.